ສະບາຍດີແມ່ຄ້າ. ໂອ້ ພີ່ນ້ອງເຄີຍເຫັນທີ່ຫຼາຍຄົນເຊັກອິນ ແລ້ວກະຫຼາຍຄົນມາຊິມເນາະ. ອັນນີ້ເປັນໂຕທີເທົ່າໃດແລ້ວແມ່ຄ້າ? ໂຕທີສາມແລ້ວ. ປາດ ພີ່ນ້ອງ ໄວຂະໜາດເລີຍນີ້ເນາະ. ໝົດໂຕທີສາມແລ້ວນີ້. ປາດ ເບິ່ງເພິ່ນສັບກະໄວເນາະ. ລູກຄ້າເປັນ 100 ກວ່າຄົນເນາະ ຢູ່ນີ້ເນາະ. ປາດ ນີ້ຄືຈານສຸດທ້າຍ ໝົດແລ້ວໝົດເລີຍເນາະ ໂຕສຸດທ້າຍເນາະ ໂຕທີສີ່ແລ້ວພີ່ນ້ອງເນາະ. ເພາະວ່າມື້ນີ້ຄົນເຕັມຮ້ານເລີຍເນາະ ທັງຄົນໄທ ຄົນລາວ ຄົນຕ່າງປະເທດພີ່ນ້ອງ ຈົນແຍ່ງກັນພີ່ນ້ອງນີ້ເນາະ. ນີ້ ປາດ ແຕ່ວ່າລາເອັກໄດ້ຄິວເຊີຍ ມື້ນີ້ໄດ້ກິນເຊີຍນີ້ເນາະ. ນີ້ ປາດ ດຽວຈະຊິມໃຫ້ເບິ່ງເນາະ ມັນຈະເປັນຈັ່ງໃດພີ່ນ້ອງ. ນີ້ ປາດ ອັນນີ້ນ້ຳຈິ້ມແຈ່ວຂົມເນາະ ກິນກັບຊອຍຈຸ ນ້ຳເພຍນະພີ່ນ້ອງ. ນີ້ ຄົນລາວເຂົາກໍກິນຈັ່ງຊີ້ເດີ. ສຳລັບຜູ້ໃດທີ່ບໍ່ກິນກໍຂໍໂທດຂໍອະໄພເນາະ. ຄຳແລກ ອ້າຍເທີຣີ ງົວປິ່ນວຽງຈັນນີ້ແຊບຄັກອີ່ຫຼີເນາະ. ມາ ມາ ຮັກແພງກັນເດີ. ເບິດ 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 ພີ່ນ້ອງ. ປາດ ບັນຍາກາດຄົນເນາະພີ່ນ້ອງ. ເອົາ ທຸກຄົນ ຫຼັງຈາກທີ່ບ່າວລາເອັກເນາະ ພາພີ່ນ້ອງໄດ້ຊົມບັນຍາກາດປະຕູໄຊເນາະ ທີ່ນະຄອນຫຼວງວຽງຈັນເນາະ ແລະ ຕອນນີ້ລາເອັກກໍໄດ້ຂຶ້ນລົດ ແລ້ວກະຊິພາພີ່ນ້ອງໄປຫາກິນເຂົ້າເນາະ ທີ່ຮ້ານສຳເລັດງົວປິ່ນທີ່ວຽງຈັນເນາະ ເຊິ່ງເປັນຮ້ານທີ່ກຳລັງໂດ່ງດັງ ແລະກະເປັນກະແສໃນໂລກໂຊຊຽວຕອນນີ້ເນາະ. ກໍຈະມີອັນເນັດໄອດອລຝັ່ງໄທເນາະ ທີ່ມີຊ່ອງດັງໆ ເພິ່ນມາຊິມມາກິນ ແລະກະເພິ່ນຣີວິວພີ່ນ້ອງ. ມື້ນີ້ລາເອັກໄດ້ມີໂອກາດມາວຽງຈັນ ກໍຈະພາພໍ່ແມ່ພີ່ນ້ອງມາຊິມມາລອງນຳກັນ ມື້ນີ້ລົດຊາດຈະເປັນຈັ່ງໃດ. ຕອນນີ້ເຮົາກຳລັງເດີນທາງໄປເນາະ ໄປທຸກຄົນເດີນທາງໄປນຳກັນເລີຍ. ໂອ້ ນີ້ຄືເສັ້ນທາງໃຈກາງເມືອງເນາະ ນີ້ກໍວ່າໄດ້ພີ່ນ້ອງ. ລົດຫຼາຍຄັກຂະໜາດເລີຍ ຄັກອີ່ຫຼີ. ສະບາຍດີ ບັນຍາກາດຍາມແລງເນາະທຸກຄົນເນາະ ຜູ້ໃດທີ່ເຂົ້າມາ. ຕອນນີ້ຄືລາເອັກຈະພາທຸກຄົນມາຫາກິນເຂົ້າເນາະ ຈະພາທຸກຄົນມາຊິມເມນູກຳລັງຮິດ ກຳລັງຮິດທີ່ສຸດໃນນະຄອນຫຼວງວຽງຈັນໃນຕອນນີ້ເນາະ ອັນກໍຄືງົວປິ່ນວຽງຈັນພີ່ນ້ອງ ທີ່ກຳລັງຮິດ ກຳລັງເປັນກະແສເນາະ. ໄປທຸກຄົນ ດຽວເຮົາຊິພາທຸກຄົນໄປເບິ່ງນຳກັນເນາະມື້ນີ້ ມາເບິ່ງແລ້ວກໍມາຊິມນຳກັນເນາະ. ນີ້ຄືຊື່ຮ້ານເນາະພີ່ນ້ອງ ຮ້ານສຳເລັດງົວປິ່ນເນາະ. ນີ້ ປາດ ເບິ່ງແຂກໃນຮ້ານພີ່ນ້ອງ ໂອ້ ເຕັມທີ່ເລີຍ ຄົນໂຄດຫຼາຍເລີຍ. ເປັນຮ້ານທີ່ຍອດຮິດ ແລ້ວກໍເປັນກະແສໃນຕອນນີ້ເນາະພີ່ນ້ອງ. ມາ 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 ເຮົາມາຊິມນຳກັນເດີມື້ນີ້. ສະບາຍດີແມ່ຄ້າ. ໂອ້ ພີ່ນ້ອງເຄີຍເຫັນທີ່ຫຼາຍຄົນເຊັກອິນ ແລ້ວກໍຫຼາຍຄົນມາຊິມເນາະ. ອັນນີ້ເປັນໂຕທີເທົ່າໃດແລ້ວແມ່ຄ້າ? ໂຕທີສາມແລ້ວ. ປາດ ພີ່ນ້ອງ ໄວຂະໜາດເລີຍນີ້ເນາະ. ໝົດໂຕທີສາມແລ້ວນີ້ ເບິ່ງ ປາດ ນີ້ເນື້ອມັນເນາະ. ໂອ້ ມາເດີ ມາເດີພີ່ນ້ອງ ງົວປິ່ນວຽງຈັນ. ປາດ ເບິ່ງເພິ່ນສັບກໍໄວເນາະ ລູກຄ້າເປັນ 100 ກວ່າຄົນເນາະ ຢູ່ນີ້ເນາະ. ປາດ ຊຳນານຂະໜາດເລີຍແມ່ຄ້າພີ່ນ້ອງ ລາວສັບແບບປຸບປັບ ປຸບປັບ ປຸບປັບເລີຍນະ. ໂອ້ໂຫ ນີ້ຄືຄວາມຊຳນານຂອງແມ່ຄ້າທີ່ເພິ່ນຂາຍງົວປິ່ນໃນວຽງຈັນເນາະ ເປັນອາຫານຍອດຮິດໃນຕອນນີ້. ເລັວຂະໜາດ ເພິ່ນຈະໃສ່ກ່ອງໂຟມຈັ່ງຊີ້ເນາະ ນີ້ ພ້ອມເສີບໃຫ້ລູກຄ້າແລ້ວ. ເດີ ນີ້ ຄືໃສ່ໃນກ່ອງໂຟມຈັ່ງຊີ້ ຂາຍຈັ່ງໃດແມ່ຄ້າ? 70,000 ຊຸດ 70,000 ກີບເນາະ. ໂອ້ ມາ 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 ພີ່ນ້ອງມາຊິມເນາະ. ປາດ ໂຕທີສາມ ຄາວດຽວເລີຍພີ່ນ້ອງ ບໍ່ຮອດຊົ່ວໂມງເລີຍເນາະນີ້ ຄົນຫຼາຍປານນີ້ນະ. ເບິ່ງແຂກຄຶກຄື້ນຂະໜາດເລີຍທຸກຄົນ. ໂອ້ໂຫ ນີ້ເນາະ. ໂທມາກ່ອນເນາະ ເດ້ ຕອນນີ້ເຮົາຮອດກະນອນແລ້ວເດ້ນີ້ ເລີຍມາໄກແລ້ວ ພັກແລ້ວເດ້ນີ້ ຖ້າໂທລະສັບຢູ່ ເປັນຫຍັງຄືບໍ່ໂທ ບັນຍາກາດຂ້າງໃນຮ້ານເນາະພີ່ນ້ອງ. ບັນຍາກາດຂ້າງໃນຮ້ານເນາະ ກໍຈະປະມານນີ້ເລີຍ. ໃຜກໍຢາກມາຊິມ ໃຜກໍຢາກມາກິນນະພີ່ນ້ອງ. ເບິ່ງລູກຄ້າພີ່ນ້ອງເອີຍ ບໍ່ຈັກລູກຄ້າຄົນລາວ ບໍ່ຈັກຄົນໄທ ຄົນຈີນ ຕ່າງປະເທດເນາະ. ປາດ ຫຼາຍຂະໜາດເລີຍ. ໂອ້ ສຸດອະລັງການເລີຍຮ້ານນີ້ພີ່ນ້ອງ. ນີ້ ຜູ້ໃດທີ່ມາວຽງຈັນເນາະພີ່ນ້ອງ ຕ້ອງຊິມໃຫ້ໄດ້ເດີພີ່ນ້ອງເດີ. ແລະຖ້າສຳລັບຜູ້ໃດທີ່ມາຊ້າເນາະ ຫຼືວ່າມາຕາມຫຼັງ ຮ້ານນີ້ບອກເລີຍວ່າຈົນບໍ່ມີບ່ອນນັ່ງພຸ້ນລະພີ່ນ້ອງ. ລູກຄ້ານະເຕັມຮ້ານເລີຍ. ປາດ ຄັກອີ່ຫຼີເນາະນີ້. ຄືຮ້ານນີ້ເພິ່ນເປີດຕັ້ງແຕ່ບ່າຍ 3 ພຸ້ນລະເນາະ ຈົນຮອດ 7 ໂມງ 8 ໂມງແລງພຸ້ນເດີ. ອ້າວ ພີ່ນ້ອງ ຕອນນີ້ບ່າວລາເອັກກໍມາຮອດທີ່ນະຄອນຫຼວງວຽງຈັນເນາະ. ເດີນທາງຈາກເຊໂປນ 700 800 ຫຼັກ ເພື່ອມາຊິມງົວປິ່ນ ອາຫານຍອດຮິດຢູ່ໃນນະຄອນຫຼວງວຽງຈັນໃນຕອນນີ້. ນີ້ ອັນນີ້ຄືຊອຍຈຸເນາະ. ນີ້ທີເດັດພີ່ນ້ອງ. ນີ້ ງົວປິ່ນວຽງຈັນເນາະ ທີ່ເປັນກະແສ ຄົນໄທຄົນລາວ ຢູທູບເບີດັງ ມາກິນກັນຫຼາຍຄົນເນາະ. ມື້ນີ້ມາກັບອ້າຍເພິ່ນເນາະ ຊື່ຊ່ອງ ແຄຣີລາວທົວ ແຄຣີລາວທົວເນາະ ທຸກຄົນເນາະ. ນີ້ ສະບາຍດີເດີ ອ້າຍເພິ່ນພາມາກິນເນາະ. ນີ້ມາກັບເຈົ້າຖິ່ນເດີພີ່ນ້ອງ ບໍ່ທຳມະດານີ້. ນີ້ຄືຈານສຸດທ້າຍ ໝົດແລ້ວໝົດເລີຍເນາະ ໂຕສຸດທ້າຍເນາະ ໂຕທີສີ່ແລ້ວພີ່ນ້ອງເນາະ. ເພາະວ່າມື້ນີ້ຄົນເຕັມຮ້ານເລີຍເນາະ ທັງຄົນໄທຄົນລາວ ຄົນຕ່າງປະເທດພີ່ນ້ອງ ຈົນແຍ່ງກັນພີ່ນ້ອງນີ້ເນາະ. ນີ້ ປາດ ແຕ່ວ່າລາເອັກໄດ້ຄິວເຊີຍ ມື້ນີ້ໄດ້ກິນເຊີຍ ນີ້ເນາະ. ນີ້ ປາດ ດຽວຈະຊິມໃຫ້ເບິ່ງເນາະ ມັນຈະເປັນຈັ່ງໃດພີ່ນ້ອງ. ຄັ້ງແລກໃນຊີວິດເລີຍເນາະ. ນີ້ ທຸກຄົນ ນີ້ ປາດ ນ້ຳຈິ້ມນີ້ເນາະ ຫຼືວ່າແຈ່ວນີ້ ເປັນແຈ່ວທີ່ພິເສດທີ່ລາເອັກມັກເລີຍພີ່ນ້ອງ. ໂອ້ ຖືກປາກຂະໜາດເລີຍ. ເດັດ ເດັດ. ຊອຍຈຸພີ່ນ້ອງ ນີ້ຊອຍຈຸ ຊອຍຈຸເນາະ ຊອຍຈຸກໍມີ. ອັນນີ້ນ້ຳຈິ້ມແຈ່ວຂົມເນາະ ກິນກັບຊອຍຈຸ ນ້ຳເພຍນະພີ່ນ້ອງ. ນີ້ ຄົນລາວເຂົາກໍກິນຈັ່ງຊີ້ເດີ. ສຳລັບຜູ້ໃດທີ່ບໍ່ກິນກໍຂໍໂທດຂໍອະໄພເນາະ. ຄຳແລກ ຍອດພີ່ນ້ອງເອີຍ. ໃຜມາວຽງຈັນຕ້ອງລອງໃຫ້ໄດ້. ຖ້າບໍ່ມາຮ້ານນີ້ຖືວ່າພາດເລີຍພີ່ນ້ອງ ມາວຽງຈັນ. ອ້າຍເທີຣີ ງົວປິ່ນວຽງຈັນນີ້ແຊບຄັກອີ່ຫຼີເນາະ. ມາ ມາ ຮັກແພງກັນເດີ. ເບິດ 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 ພີ່ນ້ອງ ມາເດີ ມາເດີ ນີ້ ໂອ້ ແຊບຄັກຂະໜາດເລີຍເນາະ. ເຂົາເປີດຕັ້ງແຕ່ຈັກໂມງອ້າຍຢູ່ນີ້? ປະມານບ່າຍໂມງໜຶ່ງ ບ່າຍໂມງໜຶ່ງ ປະມານບ່າຍໂມງໜຶ່ງ. ນີ້ແຫຼະ 8 ໂມງ 9 ໂມງແລງ ເຂົາເຈົ້າຂາຍຂາດເບິດແລ້ວກໍປິດຮ້ານ. ສະແດງວ່າເຮົາມານີ້ເກືອບບໍ່ທັນເນາະ ເກືອບບໍ່ໄດ້ກິນເນາະ. ເຂົາເຈົ້າປິ່ນມື້ໜຶ່ງສາມໂຕຫາສີ່ໂຕ. ອໍ ເຂົາເຈົ້າປິ່ນມື້ໜຶ່ງສາມໂຕຫາສີ່ໂຕ ຂາຍຂາດເບິດແລ້ວກໍປິດ. ໂອ້ ເຂົາຂາຍໝົດເລີຍ ຖືປິດເລີຍ. ເຮົາມານະ ຖືກໂຕທີສີ່ເລີຍພີ່ນ້ອງ ງົວນະ ຖືວ່າເບິດແລ້ວເບິດເລີຍມື້ນີ້. ສຳລັບລູກຄ້າທີ່ມາຊ້າມື້ນີ້ ຖືວ່າບໍ່ໄດ້ກິນພີ່ນ້ອງ. ສຳລັບຜູ້ໃດທີ່ຢາກກິນຕ້ອງຟ້າວມາຕັ້ງແຕ່ບ່າຍໂມງເດີ ມາວຽງຈັນພີ່ນ້ອງ ມາຊິມໃຫ້ໄດ້ ມາຊິມເບິ່ງຈັກຄັ້ງໜຶ່ງກໍຍັງດີພີ່ນ້ອງ. ແຊບສຸດ ແຊບສຸດ. ນີ້ພີ່ນ້ອງ ຄັກອີ່ຫຼີເນາະ. ມາພີ່ນ້ອງ ມາ ມາ. ນີ້ ເຫັນບໍ່ພີ່ນ້ອງ? ນີ້ ຄັກເລີຍ. ມີແຈ່ວ. ນີ້ພີ່ນ້ອງ ດຽວພາທຸກຄົນມາຊິມເນາະ ກ້ອຍຫຳງົວ ທຸກຄົນ ໃຜເຄີຍກິນແດ່ນີ້ ກ້ອຍຫຳງົວສົດໆ. ອ້າວ ທຸກຄົນ ຕອນນີ້ບ່າວລາເອັກຈະພາພໍ່ແມ່ພີ່ນ້ອງທຸກຄົນເນາະ ຈະຍ່າງຊົມວິວຕະຫຼາດກາງຄືນເນາະ ຫຼືວ່າໄນມາເກັດເນາະ ທີ່ວຽງຈັນພີ່ນ້ອງ. ນີ້ພີ່ນ້ອງ ເບິ່ງຂ້າງໜ້ານະ. ໂຕ ໝ່ອງນີ້ຈະເປັນໃຈກາງເມືອງເລີຍແຫຼະ ກໍວ່າໄດ້ພີ່ນ້ອງເອີຍ. ນີ້ ໂອ້ໂຫ ເບິ່ງຈຸດນີ້ ມີແຕ່ຄົນຕ່າງປະເທດເນາະພີ່ນ້ອງ ມາທ່ຽວມາຫຼິ້ນນະ. ພຸ້ນ ເຕັມຮ້ານເລີຍພີ່ນ້ອງ. ປາດໂທ້ ໂອ້ ເນາະ ລາຍເອັກມາເຫັນຄັ້ງແລກ ຄືໃນໜັງນັ້ນແຫຼະພີ່ນ້ອງ. ໂອ້ ສຸດຍອດເລີຍ. ນີ້ເນາະ ວ່າໄນມາເກັດວຽງຈັນ ຕະຫຼາດກາງຄືນທຸກຄົນ. ໂອ້ ຄັກອີ່ຫຼີເນາະ. ຮູ ປາດໂທ້ ຮ້ານນີ້ລູກຄ້າເຕັມຮ້ານເລີຍເນາະ ເນາະ. ຄົນຈີນກໍຫຼາຍເນາະພີ່ນ້ອງ ມາທ່ຽວລາວ. ປາດ ເບິ່ງຈຸດນີ້ມີແຕ່ຕ່າງປະເທດ ຝຣັ່ງເລີຍ. ດຽວຊູມໃຫ້ເບິ່ງຈັກຄາວໜຶ່ງກ່ອນ. ນີ້ພີ່ນ້ອງ ເພິ່ນນັ່ງກິນເບຍຊິວ. ນີ້ທຸກຄົນ ຄົນໂຄດຫຼາຍເລີຍ. ເດີນທາງເຂົ້າໃນເມືອງຄັ້ງແລກໃນຊີວິດພີ່ນ້ອງ. ນີ້ຄືບັນຍາກາດໃນຕົວເມືອງນະຄອນຫຼວງວຽງຈັນເນາະ ຕະຫຼາດກາງຄືນເດີພີ່ນ້ອງເດີ. ສຳລັບຜູ້ໃດທີ່ບໍ່ເຄີຍເຫັນເນາະ ຝາກກົດແຊຄລິບນີ້ໃຫ້ແດ່. ເຊິ່ງລາຍເອັກແມ່ນຄັ້ງແລກເລີຍພີ່ນ້ອງ. ນີ້ຄືຖະໜົນຄົນເດີນສີຫອມເນາະ ຢູ່ວຽງຈັນ. ພີ່ນ້ອງ ໂອ້ ພີ່ນ້ອງ ຄັ້ງແລກໃນຊີວິດເລີຍ. ວຽງຈັນເດ້ ວຽງຈັນນີ້ແຫຼະ ຄັ້ງແລກໃນຊີວິດ. ວຽງຈັນກໍຄັ້ງ ສະຫວັນນະເຂດມາໄດ້ສອງເທື່ອເອງ. ບໍ່ເຄີຍ ຖືແບບກຳລັງປ່ຽນແນວຖ່າຍນະ ແລ້ວກະເໝືອນຈາກເດັກບ້ານນອກກຳລັງອອກຈາກລູກ. ນີ້ທຸກຄົນ ໂອ້ ບັນຍາກາດຖະໜົນຫົນທາງພີ່ນ້ອງ. ອໍ ນີ້ ນີ້ເນາະທຸກຄົນ ມື້ນີ້ກໍຄືອ້າຍເທີລີເນາະ ເຈົ້າຂອງ ອ້າຍເທີລີເຈົ້າຖິ່ນເນາະ ຢູ່ທີ່ວຽງຈັນເນາະ ຢູທູບເບີດັງນະພີ່ນ້ອງ. ເພິ່ນພາມາທ່ຽວເນາະ ເພິ່ນພາມາຫຼິ້ນເນາະ ເພາະວ່າລາຍເອັກກະ ຄັນຊິລຸຍດຽວກະ ເຮົາບໍ່ຈັກທາງໄປນະພີ່ນ້ອງ ເຮົາມາຈາກບ້ານນອກບ້ານນາເນາະທຸກຄົນເນາະ. ໄປ ດຽວລຸ້ນນຳກັນ. ອໍ ທຸກຄົນເນາະພີ່ນ້ອງ. ໂອ້ ພີ່ນ້ອງເອີຍ ຄົນນີ້ປານງານບຸນເລີຍເນາະ. ໂອ້ ເຈົ້າມາວຽງມື້ດຽວ ເຂົາເຈົ້າກໍເຮັດບຸນຊ້ຳເນາະ. ແມ່ນງານບຸນຫຍັງອ້າຍເທີລີນີ້? ງານບຸນບໍ່ນີ້? ປົກກະຕິເດ້ນີ້ນະ. ປົກກະຕິບໍ່? ເອີ ຕະຫຼາດທຳມະດາ ບໍ່ແມ່ນງານບຸນເດ້ນີ້. ລາຍເອັກຄິດວ່າງານບຸນພີ່ນ້ອງ. ຄືຢູ່ແຖວ ໂອ້ ບ້ານນອກບ້ານນາເຮົາ ຖ້າເປັນບ້ານນອກບ້ານນານີ້ ໂອ້ ບຸນໃຫຍ່ເລີຍນີ້. ເອີ ບຸນເດ້ນີ້ ຄົນມາຫຼາຍໆຊິ. ອໍ ດູ ທຸກຄົນ ໃຈເນາະ ຂາຍປົກກະຕິ. ຫອຍເນາະ ລາຍເອັກ ບ້ານເຈົ້າຫຼາຍຕິນີ້? ພໍໄດ້ກິນຢູ່. ອໍ ຫອຍ. ເບິ່ງ ປາດ ທຸກຄົນ ປາດ ພີ່ນ້ອງເອີຍ ເບິ່ງ ປານວ່າເຂົາເຈົ້າເຮັດງານບຸນຫຍັງນີ້ເດ້ພີ່ນ້ອງ. ຖ້າໝູ່ບ້ານລາຍເອັກເຂົາກໍຊິວ່າເຮັດງານບຸນເນາະ ນີ້ທຸກຄົນເນາະ ຄົນຫຼາຍປານນີ້ນະ. ມີຄົນຕ່າງປະເທດ ຄົນລາວສັບປົນກັນເລີຍຢູ່ນີ້. ເບິ່ງຄົນ. ອັນນີ້ຮ້ານປະຈຳເຮົານະ. ຮ້ານນີ້ບໍ່? ບ່ອນເຄີຍມານັ່ງກິນເບຍ. ອໍ ຮ້ານເຝີແຊບສີຫອມ. ປາດ ບັນຍາກາດຄົນນະພີ່ນ້ອງ ໂຄດຫຼາຍເລີຍ. ດ້ານໃນນີ້ນີ້ ໄດ້ວ່າເຂົາເຈົ້າວ່າປິດຫັ້ນນະ. ໝ່ອງນີ້ບໍ່? ແມ່ນ ຢູ່ນີ້ນີ້. ຍັງຢູ່ຕິ? ປິດໄປຢູ່ນີ້ນີ້. ເຂົາປິດບໍ່? ເອີ. ອ່ະ ແລ້ວ ທີ່ຄົນຂາຍເຕັມເລີຍຢູ່ນີ້ນະ. ໂອ້ ສາເຫດ ນີ້ແຫຼະ ເປັນມື້ສຸດທ້າຍ. ສາເຫດຫຍັງເຂົາຄືປິດ? ເຂົາເຈົ້າຊິກໍ່ສ້າງເປັນອາຄານ ເປັນຕຶກນີ້ບໍ່? ອໍ ປະມານນີ້ເນາະ. ບ່ອນກິນອັນນີ້ນະ. ຂອງກິນຂອງຢາກເນາະ ຫຼາຍ.